ຕົວນີ້ກໍອີກມຸມໜຶ່ງຂອງເມືອງນີ້ເນາະພີ່ນ້ອງ ທີ່ໜ້າຊົມໜ້າທ່ຽວ. ມັກຍ່າງຫຼິ້ນຕາກແດດ. ເປັນວັນອາທິດ ພີ່ນ້ອງຊາວຣັດເຊຍເພິ່ນຈະມາເຂົ້າໂບດພີ່ນ້ອງ. ອັນນັ້ນກໍຈະແມ່ນຂາຍດອກໄມ້ເນາະ ທາງບ້ານເຮົາ. ເຂົ້າມາເພິ່ນກໍຈະມາຊື້ດອກໄມ້ນີ້. ອາກາດດີແຮງພີ່ນ້ອງ ຢູ່ຣັດເຊຍມື້ນີ້. ຈະຂາຍດອກໄມ້ເດ້ພີ່ນ້ອງ. ຈະເປັນຂາຍດອກໄມ້ເນາະ ເພິ່ນຈະເອົາຊື້ດອກໄມ້ນີ້ ແລ້ວຈະເຂົ້າໄປໂບດພີ່ນ້ອງ ເພິ່ນຈະຊື້ດອກໄມ້ນີ້ ແລ້ວເພິ່ນຊິເຂົ້າໄປໂບດ. ກໍເປັນຮີດຄອງຂອງບ້ານເພິ່ນເນາະ ກໍຊິແມ່ນບ້ານເຮົາກໍຊິແມ່ນສາສະໜາພຸດ ເຮົາກໍຊິເຂົ້າວັດພີ່ນ້ອງເອີຍ. ໂອ້ ບັນຍາກາດດີເດ້ພີ່ນ້ອງ ເບິ່ງເວີຍ. ຕອນນີ້ລະແມ່ນ 2 ໂມງພີ່ນ້ອງ ຕອນ 2 ໂມງ ອາກາດດີ ມີລົມພັດ. ອັນນີ້ເພິ່ນກໍຈະກຽມເນາະ ອີກບໍ່ດົນບໍ່ນານກໍຊິແມ່ນເປັນວັນສຳຄັນຂອງຣັດເຊຍພີ່ນ້ອງ ຈະເປັນວັນສຳຄັນທີ່ສຸດຂອງຊາວຣັດເຊຍ. ອາກາດສວນເປັນຕາຍ່າງຫຼິ້ນຂະໜາດ. ຟ້າກໍແຈ້ງໃສດີ. ໂອ້ ຄັກໆໆ ແດດໃສປິ້ງເລີຍ. ແດດອອກເນາະພີ່ນ້ອງ ຄັກ. ອາກາດແບບໃດເລີຍນະພີ່ນ້ອງ ຍ່າງຫຼິ້ນເນາະ. ງຶດເນາະ ຄົນຣັດເຊຍມັກແດດພີ່ນ້ອງ. ບ້ານເຮົາຄືວ່າຢ້ານແດດ ຄົນບ້ານເພິ່ນບັດແດດແລ້ວອອກມາຍ່າງຫຼິ້ນ. ຄົນຣັດເຊຍມັກຍ່າງຫຼິ້ນຕອນແດດຮ້ອນໆ. ຮູ້ລະບໍ່ພີ່ນ້ອງ ຄົນຣັດເຊຍມັກຕາກແດດນະ. ເບິ່ງໄດ້ຈາກນີ້ເລີຍພີ່ນ້ອງເອີຍ. ຫົນທາງກໍບໍ່ໄດ້ມີຫຍັງດອກ ແຕ່ຫາກມັກຍ່າງຕາກແດດ. ຍ່າງຊຸມກັນ ກໍບໍ່ໄດ້ມີງານອີ່ຫຍັງ ເປັນວັນທຳມະດາ ແຕ່ຫາກມັກ ກາດແດດອອກພີ່ນ້ອງເອີຍ. ກໍຖືວ່າຄັກແນວໜຶ່ງເດ້ເນາະ ຫຼາຍຄົນ. ສົມພໍຄົນມາໂຮມຢູ່ນີ້ພີ່ນ້ອງ ມີຮ້ານອາຫານຈີນຢູ່ນີ້ ມີຮ້ານອາຫານຈີນໃນຣັດເຊຍເດ້ພີ່ນ້ອງ ເພາະວ່າເຫັນເປັນພາສາຈີນເນາະ. ຄົນຖືວ່າໜ້າຈະເຕັມແອອັດເລີຍເດ້ຢູ່ຫັ້ນ. ເບິ່ງແດດແມ ພຸ້ນນະ ຕາເວັນຍັງຢູ່ຟ້າພຸ້ນນະ. ຕົວນີ້ກໍອີກມຸມໜຶ່ງຂອງເມືອງນີ້ເນາະພີ່ນ້ອງ ທີ່ໜ້າຊົມໜ້າທ່ຽວ ເພາະວ່າຜູ້ຄົນກໍມັກມາຈຸດນີ້ ເພາະວ່າຢູ່ຮ້ານແຖວນີ້ມີຮ້ານຈີນເນາະພີ່ນ້ອງ ມີຮ້ານອາຫານຈີນ. ຄົນຣັດເຊຍກໍເຂົ້າໄປດີເດ້ ເຕັມເລີຍເດ້ ລໍຄິວເລີຍ. ບໍ່ວ່າເຂົ້າດີລະ ລໍຄິວເລີຍຕອນນີ້ນະ ຊ່ວງນີ້ນະ. ມຸມໃດກໍມີຈັ່ງຊີ້ລະພີ່ນ້ອງ. ແດດ ຄົນຣັດເຊຍມັກອອກຍ່າງຫຼິ້ນ. ເນາະ ຢູ່ປະເທດອື່ນເດ້ ຊິເປັນແນວນີ້ບໍ່ເນາະ? ທາງເອີຣົບ ທາງເຢຍລະມັນ ທາງນໍເວ ສະວີເດັນ ຊິເປັນຊີ້ບໍ່ເນາະ? ໂອ້ນະ ບໍ່ແມ່ນວັນມີບຸນມີງານຫຍັງໃດ໋ເນາະ ວັນປົກກະຕິທຳມະດາ ເປັນວັນອາທິດຊື່ໆ. ກໍຖືວ່າວັນອາທິດກໍຖືວ່າເປັນວັນພັກງານຂອງຊາວຣັດເຊຍເນາະພີ່ນ້ອງເນາະ ເພາະວ່າເພິ່ນເຮັດວຽກເຮັດງານນີ້ກໍຈົນວ່າຫົກມື້ເດ້ ອາທິດໜຶ່ງກໍຈະມີພັກແຕ່ມື້ດຽວເທົ່ານັ້ນ. ຫຼືວ່າຊິເປັນຍ້ອນວ່າວັນພັກບໍ່ ເພິ່ນຈຶ່ງມາຍ່າງຫຼິ້ນຫຼາຍປານນີ້? ເບິ່ງຜູ້ຄົນບໍ່ໄດ້ມີແຕ່ຢູ່ຈຸດດຽວເດ້ພີ່ນ້ອງ ເຕັມໄປນຳຫົນທາງໝົດເລີຍ. ອອກມາຍ່າງຫຼິ້ນ ຊື້ອາຫານການກິນ ຄູ່ບ່າວສາວກໍມາຍ່າງ ຜູ້ເຖົ້າກໍມາຍ່າງກໍມີ ຜູ້ໜຸ່ມກໍມາ ເດັກນ້ອຍກໍຫຼາຍ. ສ່ວນຫຼາຍເພິ່ນກໍຈະບໍ່ເນັ້ນການກິນເຫຼົ້າກິນເບຍເນາະພີ່ນ້ອງເນາະ ຮັກສາສຸຂະພາບຄົນທາງເອີຣົບ ບໍ່ຊຸມແຊວຄືບ້ານເຮົາພີ່ນ້ອງເອີຍ. ນີ້ ເບິ່ງຕາມດີຈຸດສີ່ແຍກໄຟແດງ ຕອນນີ້ກໍແມ່ນອາກາດ 4 ໂມງແລງເດ້ນີ້ພີ່ນ້ອງ ອາກາດ 4 ໂມງແລງຈະເປັນສ່ຳນີ້ແຫຼະ. ຕາເວັນມືດນີ້ແມ່ນ 8 ໂມງແລງພີ່ນ້ອງ ຢູ່ຣັດເຊຍຊ່ວງນີ້ນະ ອາກາດ 8 ໂມງ ເວລາ 8 ໂມງພຸ້ນແຫຼະ ຈັ່ງແມ່ນຕາເວັນຈຶ່ງຈະຕົກດິນ. ນີ້ ເບິ່ງໄໝ ບໍ່ໄດ້ມີທີ່ຈຸດດຽວເດ້ ເຕັມໄປທົ່ວກັນໄປເລີຍນະ. ມັກຍ່າງຫຼິ້ນຕາກແດດ ເບິ່ງເຮົາຊິຖ່າຍກ້ອງໄປເລີຍເດີ ຢູ່ທາງນີ້ ທາງນັ້ນກໍເຕັມເດ້ພີ່ນ້ອງ ໄກໆພຸ້ນກໍມີຄືກັນ. ເນັ້ນຍ່າງ ເພື່ອຮັກສາສຸຂະພາບ. ເພິ່ນວ່າລົມພັດ ເພິ່ນວ່າ ເພິ່ນຊິເຮັດອັນນີ້ໂຊໃຫ້ເບິ່ງ ເພິ່ນຊິໂຊໃຫ້ເບິ່ງເດີຫັ້ນພີ່ນ້ອງ ເອົາເບິ່ງເດີ ເພິ່ນວ່າຊິໂຊໃຫ້ເບິ່ງ. ຢາ Молодец! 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 Спасибо большое! Пока си! ໂຢ ນະ ສຸດຍອດ. ເປັນຕາຮັກເດັກນ້ອຍຣັດເຊຍ ພໍ່ແມ່ເພິ່ນກໍມາຢືນເຝົ້າ ຢືນຫຍັງ. ຄິດຮອດສະໄໝຕອນຍັງນ້ອຍຈັ່ງຊີ້ແຫຼະ. ໂອ້ຍ ຄັກໆ ແຕ່ຫາກເຮົາບໍ່ມີອັນຫຼິ້ນແບບນີ້ເດ້ ເຮົາຍັງນ້ອຍນະ ຫຼິ້ນຂີ້ຕົມກັບກອງເຟືອງ. ຄັກເນາະ. ສະອາດ ສະອາດ. ສະໄຕແບບຢູໂຣບເລີຍເນາະ. ເບິ່ງລົດລາງພາຫະນະບ້ານເຮົາ. ໂອ້ ລົດຄັນນີ້ງາມແທ້. ຍາວ ງາມຂະໜາດ. ຍາມວັນອາທິດ ຍ່າງເບິ່ງຄົນຣັດເຊຍ ຄົນເມືອງນີ້ 800,000 ຄົນ ແມ່ນຊິມາຢູ່ໃນເມືອງນີ້ໝົດບໍ່ຈັກພີ່ນ້ອງ. ຄົນ 800,000 ຄົນຢ້ານອອກມາຍ່າງຫຼິ້ນມື້ນີ້ໝົດ. ຈະແມ່ນເພິ່ນມັກຕາກແດດພີ່ນ້ອງເອີຍ ຄົນຣັດເຊຍ. ບັດຄົນບ້ານເຮົາລະແມ່ນເຂົ້າແຕ່ຮົ່ມ ຢ້ານແດດ. ຄົນຣັດເຊຍມັກແດດ ຍາມມີແດດລະອອກມາຫຼິ້ນ. ແຕ່ອາກາດກໍບໍ່ຮ້ອນເດ້ລະ ເປັນນຳເພິ່ນ ຍ້ອນເພິ່ນກໍເປັນແນວນີ້ຕິ ເພິ່ນຈຶ່ງອອກມາເນາະ.